ວງຢູນນານ, ໂດຍສະເພາະແມ່ນເຜົ່າຮານີ ຢີ່ຮົງເຫີ ທີ່ນອນຢູ່ໃນເຂດປົກຄອງຕົນເອງ ໄດ້ກາຍເປັນດາວເດັ່ນດວງໃໝ່ຂອງອຸດສາຫະກຳໝາກບລູເບີຣີລະດັບໂລກ, ຍ້ອນມີເງື່ອນໄຂທາງທຳມະຊາດທີ່ດີເລີດ, ດ້ວຍທີ່ຕັ້ງຢູ່ເຂດເສັ້ນຂະໜານທອງຂອງການປູກຝັງ, ເຊິ່ງມີແສງແດດເຕັມທີ່ ແລະ ອຸນຫະພູມລະຫວ່າງກາງເວັນກັບກາງຄືນກໍແຕກຕ່າງກັນຫຼາຍ, ຈຶ່ງເຮັດໃຫ້ໝາກບລູເບີຣີຢູ່ແຫ່ງນີ້ມີກິ່ນທີ່ຫອມ, ເຂັ້ມຂຸ້ນ ແລະ ມີລົດຊາດຫວານດີເປັນພິເສດ. ຄວາມກ້າວກະໂດດຂອງອຸດສາຫະກຳໝາກບລູເບີຣີຢູ່ຮົງເຫີ ແມ່ນໄດ້ຮັບການຊຸກຍູ້ຈາກເຕັກໂນໂລຊີທີ່ທັນສະໄໝ, ນັບຕັ້ງແຕ່ການນຳໃຊ້ເຮືອນຮົ່ມອັດສະລິຍະທີ່ສາມາດຄວບຄຸມອຸນຫະພູມ ແລະ ຄວາມຊຸ່ມໄດ້ຢ່າງຊັດເຈນ, ລະບົບການໃຫ້ນ້ຳ ແລະ ຝຸ່ນແບບປະສົມປະສານ, ໄປຮອດເຕັກນິກການປູກໃນວັດສະດຸທົດແທນດິນທີ່ໃຊ້ໃຫ້ແກ່ການປູກ ແລະ ເກັບກ່ຽວໄດ້ພາຍໃນປີດຽວ. ເຕັກໂນໂລຊີເຫຼົ່ານີ້ໄດ້ຍົກລະດັບຜົນຜະລິດໃຫ້ສູງຂຶ້ນຢ່າງມະຫາສານ ແລະ ຊ່ວຍຮັບປະກັນຄຸນນະພາບທີ່ໝັ້ນຄົງ. ຍິ່ງໄປກວ່ານັ້ນແລ້ວ, ຜ່ານການເກັບກ່ຽວນອກລະດູໃນຊ່ວງເດືອນຕຸລາຫາເດືອນເມສາຂອງປີຖັດໄປ, ໄດ້ຊ່ວຍໃຫ້ໝາກບລູເບີຣີຮົງເຫີສາມາດຕອບໂຈດຄວາມຕ້ອງການຂອງຕະຫຼາດໝາກໄມ້ສົດພາຍໃນປະເທດໃນຊ່ວງລະດູໜາວ ແລະ ລະດູໃບໄມ້ປົ່ງໄດ້ຢ່າງພໍດີ, ເຊິ່ງເປັນການຕື່ມເຕັມຊ່ອງວ່າງຂອງຕະຫຼາດໃນຍາມທີ່ຜົນຜະລິດຂາດແຄນ. ລະບົບຕ່ອງໂສ້ໂລຈິສຕິກຄວາມເຢັນທີ່ມີປະສິດທິພາບສູງ ໄດ້ຊ່ວຍເຮັດໃຫ້ໝາກບລູເບີຣີສົດໆ ສາມາດສົ່ງຕົງຈາກສວນໄປເຖິງຊຸບເປີມາເກັດໃນບັນດາຕົວເມືອງໃຫຍ່ທົ່ວປະເທດ ພາຍໃນເວລາ 24 ຫາ 72 ຊົ່ວໂມງ, ໂດຍມີອັດຕາຜົນເສຍຫາຍໃນລະດັບຕ່ຳທີ່ສຸດ. ນອກຈາກນັ້ນ, ອຸດສາຫະກຳຍັງໄດ້ຂະຫຍາຍຕົວໄປສູ່ການປຸງແຕ່ງແບບຄົບວົງຈອນ, ເປັນຕົ້ນແມ່ນໝາກບລູເບີຣີອົບແຫ້ງ, ນ້ຳໝາກໄມ້, ເຫຼົ້າໝາກໄມ້ ແລະ ສານສະກັດຈາກເອນໂທໄຊຍານິນ, ເຊິ່ງເປັນການເພີ່ມມູນຄ່າໃຫ້ແກ່ຜະລິດຕະພັນຢ່າງຕໍ່ເນື່ອງ. ປັດຈຸບັນໝາກບລູເບີຣີຮົງເຫີບໍ່ພຽງແຕ່ເປັນທີ່ນິຍົມພາຍໃນປະເທດເທົ່ານັ້ນ, ແຕ່ຍັງໄດ້ສົ່ງອອກໄປຍັງ 15 ປະເທດ ແລະ ພາກພື້ນ ເຊັ່ນ ສິງກະໂປ, ຍີ່ປຸ່ນ ແລະ ອື່ນໆ, ເຊິ່ງມີປະລິມານການສົ່ງອອກກວມເອົາຫຼາຍກວ່າເຄິ່ງໜຶ່ງຂອງທົ່ວປະເທດ. ອັນຍະມະນີສີຟ້ານີ້ໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນຫຼາຍກວ່າ 150,000 ຄົນ, ຈົນກາຍເປັນກົນໄກສີຟ້າທີ່ຊຸກຍູ້ການຟື້ນຟູຊົນນະບົດໃນທ້ອງຖິ່ນ ແລະ ທັງເປັນການສະແດງໃຫ້ໂລກໄດ້ເຫັນເຖິງແບບຢ່າງຮົງເຫີຂອງການກະສິກຳທັນສະໄໝຂອງປະເທດຈີນ.